ກາບສະບາຍດີ ແລະກະກາບສະຫວັດດີທຸກໆທຸກຄົນທີ່ຢູ່ໃນເຟສບຸກ ແລະ ຕິກຕັອກເນາະຄັບເນາະ. ມື້ນີ້ຜົມກະຄຶດຢາກປົ່ນປາ ເນື່ອງຈາກວ່າມາຢູ່ໄທກະດົນເຕີບແລ້ວ ຢາກຄຶດຢາກອາຫານບ້ານເຮົານີ້ແຫຼະ. ມາຢູ່ໄທອາຫານກະຫຼາຍຢ່າງ ແຕ່ວ່າກະຢາກອາຫານບ້ານເຮົາຄືເກົ່າ. ມື້ນີ້ໄດ້ປານິນນ້ອຍສອງໂຕດອກ ວ່າຊິປົ່ນກິນ ເຮັດແຊບໆຈັກບາດໜຶ່ງເນາະ. ຝ່າຍຖ່າຍກະ ໂອ້ຍ ເຮັດແຊບໆເດີ ເພິ່ນວ່າ. ກະເຮັດລ້າງປາກ່ອນເນາະ ໂຕນີ້ລ້າງໃຫ້ທຳຄວາມສະອາດ ຄືປາກ່ອນ ທ້ອງປາ ເພາະມັນເປື້ອນ. ປານີ້ກະເປັນເຖົ້າແກ່ຕົກເບັດມາເນາະ ຖືວ່າອາຫານການກິນກະບໍ່ຄ່ອຍອົດບໍ່ຄ່ອຍຢາກ ມາຢູ່ໄທກະໄດ້ກິນປາກະໄດ້ກິນ ໝູເຫັດເປັດໄກ່ກະບຶດບໍ່ຢາກ ແຕ່ວ່າກະຄຶດຢາກອາຫານບ້ານເຮົາແຫຼະ. ຕົ້ມປາແດກຄ້າງໝໍ້ກ່ອນເນາະ ໃຫ້ມັນນ້ຳເດືອດກ່ອນ. ຕອນນີ້ເຮັດກະເຮັດແບບງ່າຍໆ ແບບບ້ານເຮົານີ້ແຫຼະ ເຮັດປົ່ນແບບບ້ານເຮົາ. ລວກຜັກກິນກັບອັນນັ້ນປົ່ນກ່ອນ. ຜັກກະບໍ່ມີຫຍັງຫຼາຍດອກ ກະມີແຄຣອດແດ່ ກະໂພດອ່ອນ ກະຫຼ່ຳ ກາດຂາວ ແລ້ວກະຄະນ້າເມັກຊິໂກ. ປົ່ນປາເຮົາກະບໍ່ໄດ້ເຮັດຍາກດອກ ເຮັດແບບບ້ານໆເຮົານີ້ແຫຼະ. ຕົ້ມນ້ຳປາແດກ ໃສ່ມະເຂືອ ໄປຕຳປົ່ນ ລວກຜັກກ່ອນເນາະ ຊາມອັນນັ້ນ ແຄຣອດກັບກະໂພດມັນສຸກ. ມາຢູ່ໄທກະ ໂອ້ຍ ອາຫານການກິນກະບໍ່ອຶດບໍ່ຢາກດອກຄັບ. ຈັກໝູເຫັດເປັດໄກ່ ຢາກກິນຫຍັງກະໄດ້ກິນ ມີແຕ່ອາຫານດີໆແຊບໆ ແຕ່ກະຍັງຄຶດຮອດອາຫານບ້ານເຮົາຄືເກົ່າ. ປົ່ນແຈ່ວໄປຈັ່ງຊີ້ ລວກຜັກ ຈ້ຳແຈ່ວ ຈ້ຳປົ່ນໄປຈັ່ງຊີ້ ເປັນອາຫານທີ່ເຮົາບໍ່ເຄີຍລືມ. ຈັ່ງໃດກະຕ້ອງກິນຄືເກົ່າແຫຼະ ແນວອາຫານມັກເນາະ. ອາຫານມື້ນີ້ກະເປັນອາຫານເລີກງານເນາະ ເພາະວ່າຄົນທີ່ເຮັດງານນຳກັນກະມີແຕ່ຄົນລາວ ຄົນໄທບ້ານດຽວກັນແຫຼະ ກະເລີຍເຮັດປົ່ນກິນແຫຼະມື້ນີ້ ເພາະວ່າທຸກຄົນກະກິນໄດ້ເບິດແຫຼະ ເພາະວ່າເປັນຄົນບ້ານດຽວກັນ ຖືວ່າຕ່າງຄົນຕ່າງຄຶດຢາກອາຫານບ້ານຕົວເອງເນາະ. ເພາະວ່າເຮົາກະບໍ່ໄດ້ກິນປົ່ນມານີ້ກະເປັນເດືອນແຫຼະ ກະເລີຍມື້ນີ້ໄດ້ໂອກາດດີກະເລີຍເຮັດຊະ ລູກຄ້າກະບໍ່ຄ່ອຍຫຼາຍມື້ນີ້ ເລີຍເຮັດປົ່ນສູ່ກິນ. ແລ້ວກະຝາກຖາມໝູ່ເພື່ອນທຸກຄົນເນາະ ທີ່ວ່າມາເຮັດງານຢູ່ປະເທດໄທ ຢູ່ຈັງຫວັດໃດກັນແດ່ ຢູ່ເຂດໃດກັນແດ່ເນາະ ຄອມເມັນເຂົ້າມາ ຢອກເຂົ້າມາ ພູດເຂົ້າມາຄຸຍກັນໄດ້ເດີ ເພາະວ່າຕ່າງຄົນຕ່າງເຮັດງານເນາະ ບໍ່ຄ່ອຍໄດ້ອັນນັ້ນແຊັດຫາກັນດອກ. ແຕ່ວ່າໃຜທີ່ເຫັນຄລິບນີ້ກະຄອມເມັນເຂົ້າມາເວົ້າຈາກັນໄດ້ເນາະ ວ່າເຮັດງານຢູ່ໃສ ອັນນັ້ນ ໄດ້ຫຍັງກິນແລງກະວ່າກັນໄປເນາະ. ມື້ນີ້ກະທາງນີ້ກະໄດ້ປົ່ນປາ ວ່າທາງພຸ້ນເດໄດ້ຫຍັງກິນ. ຕອນນີ້ເຮົາກະເອົາປາ ເນື້ອປາອອກຈາກກ້າງກ່ອນເນາະ ປາກະຍັງຮ້ອນໆຢູ່ ຖືວ່າເອົາອອກກະຍາກລຳບາກຢູ່ຫັ້ນແຫຼະ ແຕ່ວ່າຄວາມຢາກເນາະ ຢາກກະໄດ້ກະເຮັດແຫຼະ ແນວມັນຢາກເນາະຄັບເນາະທຸກຄົນເນາະ. ແບບຕອນນີ້ກະເອົາເນື້ອປາອອກແລ້ວກະຊິໄປຕຳແລ້ວບາດນີ້ ກະຊິເລີ່ມເຮັດປົ່ນເລີຍ. ສຳລັບວິທີການເຮັດປົ່ນຂອງຂ້ອຍກະບໍ່ໄດ້ຄືຄົນອື່ນເດ້ ເພາະວ່າຂ້ອຍເຮັດສະໄຕຂອງຂ້ອຍເອງ ເຮັດແບບທີ່ເຄີຍເຮັດຜ່ານມາ ແຕ່ເຮັດຢູ່ບ້ານຢູ່ເມືອງເຮົາພຸ້ນແຫຼະ ເລີຍມາເຮັດຢູ່ໄທ ຢາກກິນອາຫານບ້ານໆ ເຮົາກະເຮັດແບບບ້ານໆເຮົາ. ໃຜທີ່ເຮັດຕ່າງນີ້ກະຄອມເມັນມາໄດ້ເດີ ວ່າຕ້ອງໃສ່ຫຍັງໃສ່ຫຍັງແດ່. ສຳລັບຂ້ອຍໃສ່ແຕ່ພິກ ເກືອ ແປ້ງນົວ ນ້ຳປາຮ້ານີ້ກະພໍແລ້ວຂ້ອຍ. ສຳລັບຂ້ອຍນີ້ກະແຊບແລ້ວຊ່ຳນີ້ ໄດ້ກິນປົ່ນ ແລ້ວກະລວກຜັກ ຈ້ຳປົ່ນຈັ່ງຊີ້ ໂອ້ຍ ຮູ້ສຶກວ່າຄືຢູ່ບ້ານຕົວເອງໂລດ ມີຄວາມສຸກຂະໜາດ. ມື້ນີ້ກະຄຶດຢາກເລີຍ ຈັ່ງໃດກະຕ້ອງຈັດແລ້ວແຫຼະ. ເບິ່ງສີໜ້າສີຕາມັນກະເປັນຕາແຊບຢູ່ເດ້ທຸກຄົນ. ທຸກຄົນວ່າຢູ່ບໍ່? ທຸກຄົນເຫັນຄລິບນີ້ກະຢ່າລືມເມັ້ນຢອກກັນແດ່ເດີ ພູດຄຸຍກັນໄດ້ ເຂົ້າມາປະຕິສຳພັນກັນໄດ້. ແລະສຳລັບພີ່ໆນ້າໆທາງຝັ່ງໄທ ບໍ່ວ່າຊິເປັນພາກອີສານ ຫຼືພາກກາງ ວ່າເຮັດປົ່ນແບບນີ້ເຄີຍເຮັດບໍ່ ຫຼືວ່າເຮັດແບບໃດ? ສຳລັບຂ້ອຍກະແບບນີ້ແຫຼະ ເຮັດງ່າຍໆ ແຊບໆ ຕາມພາສາບ້ານລາວໃຕ້ເຮົາ. ປ້ານີ້ກະເປັນເຖົ້າແກ່ ເປັນຄົນໄປຕົກເບັດມາ ລາວກະມັກຕົກເບັດຂະໜາດໃດຊ່ວງນີ້. ລາວກະຕົກເບັດໝານໆ ມາບໍ່ໄດ້ກະສາມສີ່ໂຕ ສາມສີ່ໂຕ ໃນຕູ້ເຢັນກະຫຼາຍຢູ່ໃນຕູ້ເຢັນ. ຖ້າເຖົ້າແກ່ມາເຫັນຄລິບນີ້ ລາວຄືຊິວ່າຂ້ອຍຈົ່ມແລ້ວແຫຼະ ເຮັດໄປກະຊີມໄປ ບໍ່ນົວກະເຕີມປາແດກເຂົ້າໄປອີກ. ໃຜວ່າຢາກແຊບນີ້ກະໃສ່ຜົງຊູລົດຫຼາຍໆແຫຼະ ມັນຈັ່ງຊິແຊບ. ສຳລັບສູດຂ້ອຍໄດ໋ ຕ້ອງໃສ່ຜົງຊູລົດຫຼາຍໆ ມັນຈັ່ງຊິແຊບ. ສຳລັບຄລິບນີ້ມັນກະຊິຍາວແດ່ເດີພີ່ນ້ອງ ເບິ່ງກັນໃຫ້ຈົບແດ່ເດີ. ສຳລັບຄລິບນີ້ມັນກະຊິຍາວແດ່ ເພາະວ່າຊາມເຮັດປົ່ນແລ້ວນີ້. ເອົ້າ ໃຫ້ຕາກ້ອງຊີມແດ່ຈັກບາດໜຶ່ງ ເພິ່ນວ່າ ອຸ້ຍ ແຊບຫຼາຍ ເພິ່ນວ່າແຊບຫຼາຍ. ແຊບບໍ່? ເອີຍ ແຊບ ແຊບ. ສ່ວນຜັກທີ່ໃສ່ກະຊິເປັນຜັກຫອມເປນີ້ແຫຼະເນາະ. ຜັກກະຫຼາຍຢູ່ ແຕ່ວ່າຢາກໃສ່ແຕ່ຜັກຫອມເປນະ ຄົງຢາກກິນແບບບ້ານໆເລີຍໂລດ. ນີ້ຕັກໃສ່ຈານສອງຈານພໍດີໂລດ ຢູ່ນຳກັນສີ່ຄົນ ກິນ. ກິນສອງຈານນີ້ພ້ອມກັບຜັກລວກແດ່ ຫຼືວ່າ ໂອ້ຍ ອີ່ມນະ ຈຸກໆ ແລ້ວນະ ບາດແດງນີ້. ເອົ້າ ສີໜ້າສີຕາກໍເປັນຕາແຊບຂະໜາດທຸກຄົນ. ນີ້ ຍິບບາດໜຶ່ງ. ດຽວກໍເຂົ້າມາແວະເບິ່ງອັນຜັກລວກເຮົາກ່ອນເນາະ. ຜັກລວກ ບໍ່ແມ່ນຜັກລວກດອກ ຜັກຕົ້ມໄດ໋ນີ້. ເບິ່ງສີແລ້ວໜ້າຊິສຸກໄດ້ແຫຼະ. ດຽວຊິທຳການປຸງໝໍ້ແລ້ວຕອນນີ້. ເຮັດງານຢູ່ໄທກໍມື້ເມື່ອຍກໍເມື່ອຍ ມື້ບໍ່ເມື່ອຍກໍບໍ່ເມື່ອຍປານໃດດອກ. ລູກຄ້າກໍບໍ່ຄ່ອຍເຂົ້າຄູ່ມື້ປານໃດດອກ. ມື້ເມື່ອຍເຮົາກໍສູ້ເອົາ ມື້ໃດບໍ່ເມື່ອຍເຮົາກໍ ລູກຄ້າບໍ່ຫຼາຍເຮົາກໍອັນນີ້ແຫຼະ ເຮັດກິນເຮັດຢາກແນວນີ້ແຫຼະ ຢູ່ນຳກັນສະບາຍ. ເຮັດງານຢູ່ໄທກໍຄືຢູ່ບ້ານຕົວເອງແຫຼະ ອາຫານການກິນກໍຄ້າຍໆກັນ. ມາເຮັດງານຢູ່ໄທກໍຕ້ອງສູ້ເນາະທຸກຄົນ ຊາມຊິໄດ້ເງິນແຕ່ລະບາດ ສົ່ງເມືອບ້ານແຕ່ລະເທື່ອ ສູ້ເອົາເດີທຸກຄົນເດີ. ອ້າວ ຜັກລວກເຮົາກະຖືວ່າສຸກພໍດີແລ້ວ ກະຊິເອົາມາຈັກໃສ່ຈານແລ້ວ ຕຽມກິນເຂົ້າແລ້ວຕອນນີ້. ຝ່າຍທາງຫຼັງກະລ້າງຈານເນາະ ເພາະວ່າມັນເປັນເວລາທີ່ໃກ້ຈະເກັບຄົວແລ້ວ ລູກຄ້າກະບໍ່ຄ່ອຍມີ. ມື້ນີ້ກະຊິກິນເຂົ້າໄວແດ່ ເພາະວ່າຢາກເຂົ້າ. ມື້ນີ້ກະດີໃຈແຮງເດ້ ໄດ້ກິນປົ່ນປາຕາມສົມໃຈຢາກ. ປົ່ນກໍບໍ່ແມ່ນປົ່ນປາທຳມະດາເດ້ ປານິນພຸ້ນເດ້ນີ້ ຖືວ່າສຸດຍອດເລີຍແຫຼະ ປານິນເນາະ ຖືວ່າໂປຣຕີນສູງ. ມາ ມື້ນີ້ກໍຈະມາຕຽມກິນແລ້ວແຫຼະ ຈັດໃສ່ໂຕະ ສະມາຊິກລວມກັນກໍຊິມີແຕ່ສີ່ຄົນນີ້ແຫຼະ. ນີ້ກິນເຂົ້າ ລວມເຖິງຂ້ອຍຖືກ້ອງຕອນນີ້ ອັນນີ້ກໍຄືອັນແຟນຂ້ອຍເນາະ ຫຼືວ່າມາກິນເຂົ້າແລ້ວຕອນນີ້. ຄວາມສຸກຫຼັງເລີກງານກໍຄືກິນເຂົ້າຮ່ວມກັນນີ້ແຫຼະ. ກິນແລ້ວກໍໄປເກັບຄົວ ຕຽມເລີກງານກັບຫ້ອງ. ລູກຄ້າມື້ນີ້ກະມີໂຕະສອງໂຕະ ເພາະວ່າໃກ້ຊິປິດຮ້ານແລ້ວແຫຼະ. ມາເດີພີ່ນ້ອງ ກິນເຂົ້ານຳກັນແຊບໆ ກິນເຂົ້າກັບປົ່ນປາ ລວກຜັກແບບບ້ານເຮົາ. ບາຍບາຍ.